ຮັລໂຫຼ ສະບາຍດີ ຫາກໍມາແຕ່ຕະຫຼາດ. ອັນດຽວນີ້ເຂົາບໍ່ໃຫ້ໃຊ້ຖົງຢາງ ຖົງຢາງເປັນ ເຂົາບໍ່ໃຫ້ໃຊ້ຖົງຢາງແບບນີ້ນະ ເຂົາໃຫ້ໃຊ້ແຕ່ເປັນຖົງເຈ້ຍ. ແລະບາດນີ້ຫັ້ນ ມັນຢູ່ແຕ່ເມືອງຂ້ອຍຢູ່ເດີ ມັນເປັນແຕ່ເມືອງຂ້ອຍຢູ່ ເຂດອັນໂຣດໄອແລນ ເຂດພຣາວິເດັນ. ໄດ້ຫຍັງແດ່ ເບິດ 35 ດອນ ໄປຊື້ອັນເປັນຜັກຫອມ ຜັກຫອມອີ່ຫຍັງຫັ້ນນະ. ນີ້ແມ່ນໝາກງາ. ເວົ້າເລື່ອງໃຊ້ຖົງຢາງ ອັນເຂົາອອກກົດອອກມາເນາະ ຢູ່ຕະຫຼາດໃດເຂົາກໍບໍ່ໃຫ້ໃຊ້ເດ້ ມີແຕ່ເປັນຖົງເຈ້ຍ. ຄັນຊິໃຊ້ກໍຕ້ອງເສຍເງິນ ບາງຕະຫຼາດ 10 ເຊັນ ບາງຕະຫຼາດ 25 ເຊັນ ບາງຕະຫຼາດ 75 ເຊັນ ບາງໝ່ອງ 25 ເຊັນ ຄັນຊິໃຊ້ຖົງເຈ້ຍນະ. ຄັນເຮົາຖືຖົງຕົວເອງ ເຮົາກໍບໍ່ຕ້ອງເສຍເງິນເນາະ. ສະຫຼຸບແລ້ວດຽວນີ້ຜູ້ໃດໄປຕະຫຼາດກໍຕ້ອງໄດ້ຖືຖົງໄປຊິໄປໃສ່ຫັ້ນນະ ເມືອງຂ້ອຍຢູ່. ອັນນີ້ອັນແນວອັນນັ້ນ ຫໍ່ຊູຊິ. ນີ້ໝາກງາ ງາດຳງາຂາວ. ເບິ່ງໄດ້ຫຍັງແດ່ ຜັກສະຫຼັດ. ຜັກກວາງຕຸ້ງ. ເອົາມາຖ່າຍຢູ່ໃນມັນເຈາະ ມັນເຫັນ ມັນບໍ່ມີໝ່ອງວາງ ວາງ ເປັນຂອງກິນຄົວ. ອັນນີ້ຜັກສະເປນິດ. ໂອ້ ຂ້ອຍລືມຫຍັງ ຂ້ອຍລືມຜັກເຊີຣີ ໃນຫອມປ້ອມ ມາຕົ້ມເຂົ້າປຽກເນາະ ເຮັດເຂົ້າປຽກກິນ. ໃນຊາ ຊາມັນເປັນອັນນ້ຳເຜິ້ງກັບຂີງນີ້ ເອົາໄວ້ກິນຍາມໜາວ ວ່າຊັ້ນ. ສົມມຸດຄົນເປັນຫວັດເປັນໄອກິນອັນນີ້ກໍຊ່ອຍ. ນອກກໍມັກຊື້ມາໄວ້ປະຈຳ. ໄປຕະຫຼາດກໍຕ້ອງໄດ້ຖືໄປອັນນີ້ນະ ໄປຕະຫຼາດໃດກໍຕ້ອງໄດ້ຖືໄປເດີອັນນີ້. ແມ້ກະທັ່ງອັນ Stop and Shop Walmart ແລ້ວກໍຂະໜາດ Family Dollar ນະ ຍັງບໍ່ມີໃຫ້ໃສ່ ຕ້ອງໄດ້ຖືຖົງໄປເອງ. ແຕ່ກີ້ເຂົາຈະໃສ່ຖົງໄປຊີ້ໃຫ້ເດ້ ດຽວນີ້ມັນບໍ່ມີແລ້ວ ດຽວນີ້ ນອກຈາກວ່າເຂດອື່ນບໍ ຖືໄປສອງຖົງ. ນີ້ຫອມເປ ຊິມາໃສ່ອັນຕົ້ມເຂົ້າປຽກ ຂ້ອຍມັກໃສ່ ມັນຫອມ. ນີ້ຜັກຊີ ເອົາມາໄວ້ກິນ ຫຼືໃສ່ອອກໃສ່ອ່ອມ ຂາດຜັກບໍ່ໄດ້. ອັນນີ້ອັນຜັກໝາກໄຊ ເອົາມາໄວ້ກິນກັບປົ່ນກັບແຈ່ວອີ່ຫຍັງໄປແລ້ວກັນ. ແຕ່ວ່າຄົນສ່ວນຫຼາຍກິນກັບອັນນັ້ນ ເຫັນເຂົາເຈົ້າກິນກັບຫຍັງ ເຂົ້າປຸ້ນຫຍັງ ກິນກັບຫຍັງກໍແຊບຢູ່. ອັນນີ້ກໍແລ້ວແຕ່ຜູ້ມັກເນາະ ຄັນດົນໆຊື້ມາໄວ້ກິນ. ອັນນີ້ຜັກແພວມັກຫຼາຍ ຂາດບໍ່ໄດ້ຜັກແພວໃນເຮືອນ ເພາະວ່າເຮົາເປັນຄົນລາວເນາະ ມັກເຮັດຫັ້ນເຮັດນີ້ກິນ. ຫອມລາບ ຍາມນີ້ຕ້ອງໄດ້ຊື້ກິນ ເພາະມັນປູກບໍ່ໄດ້ ມັນໜາວ ມັນເປັນນ້ຳແຂງຢູ່ເນາະ. ຄັນຊິປູກໃນເຮືອນມັນກະບໍ່ແມ່ນແນວ ບໍ່ມີໝ່ອງ. ເທົ່ານີ້ແຫຼະພວກເຈົ້າ ໄດ້ເບິດ 35 ດອນ. ໂອເຄ ໄປລະ ບາຍບາຍ. ນີ້ຊິຕົ້ມ ບັດມື້ວານນີ້ຕົ້ມອັນນັ້ນໄກ່ລະ ມື້ນີ້ມີແຕ່ຊິຕົ້ມອັນຕີນມັນໃສ່ຊື່ໆ. ຄິດຢາກເອົາໃສ່ ເສັ້ນເຂົ້າປຽກໝູ່ເອົາໃຫ້ລະ ເບິ່ງເດີ. ສອງແບບ ຄັ້ນເອົາເອງເດີນີ້. ອັນນີ້ເສັ້ນນ້ອຍ ອັນນີ້ເສັ້ນໃຫຍ່ ເພິ່ນຄັ້ນເອົາເອງ. ນົກຫັ້ນບໍ່ຄັ້ນ ນີ້ເດ້ ດຽວຈະຄັ້ນໃຫ້ກິນ. ໄປເອົາ ອັນໝູ່ເພິ່ນຄັ້ນແລ້ວ ແລ້ວເພິ່ນກໍອັນນັ້ນໂທໃຫ້ໄປເອົາມື້ເຊົ້າ ມື້ເຊົ້ານີ້ ກໍເລີຍໄປເອົາມາ. ດຽວຈັກໜ້ອຍຊິຕົ້ມກິນຕອນສວຍ ຈັກໜ້ອຍນີ້ແຫຼະ ເປັນກິນເຂົ້າທ່ຽງຫັ້ນນະ. ມື້ນີ້ວັນອາທິດ ມື້ນີ້ອາກາດເຢັນຢູ່ນອກເນາະ ຕົ້ມເຂົ້າປຽກສົດກິນຮ້ອນໆ ແຊບ. ໄປລະ ບາຍບາຍ. ຂອບໃຈທຸກຄົນທີ່ກົດຕິດຕາມ ຂອບໃຈທຸກກຳລັງໃຈ. ບໍ່ມີຫຍັງດອກ.